ພີ່ນ້ອງ. ປາ ກິນປາເຜົາ. ມາ ກິນປາເຜົາບໍ່ມື້ນີ້? ເນື່ອງໃນໂອກາດ ຢາກ ຢາກເນາະ ຢາກກິນ. ເຂົ້າໜຽວບໍ່ມີບໍ່ເຮີ້ຍ? ເດ້ ເຂົ້າໜຽວມານາງ. ທັກທາຍສະບາຍດີເດີພໍ່ແມ່ພີ່ນ້ອງ. ກິນປາເຜົາ ພັນເຂົ້າປຸ້ນ. ວິທີກິນແຊບໆ ຕ້ອງກິນແບບນີ້ເດີພໍ່ແມ່ພີ່ນ້ອງ. ນີ້ ຂໍອະນຸຍາດໃຊ້ມືເດີ ເພາະວ່າຕ້ອງໃຊ້ມືຢູ່ແລ້ວ. ນີ້ໆໆ ແຈ່ວຫຍັງອັນນີ້? ຮະ? ແຈ່ວຊີຟູດ. ໂອ້ ມຶງນີ້ ຊີຟູດ. ກິນຈັ່ງຊີ້ເດີ ຈັ່ງແຊບ. ໄປ. ແຊບ. ແລ້ວເຂົາເຮັດບໍ່ເປັນແຈ່ວ. ເຮີ້ຍ ກິນແຕ່ເຫິງ ຄິດຢາກມື້ຍ່າງໄປຊິໄປຊື້ມາກິນ. ວັນນັ້ນໄປເຫັນສາວຂາຍແໜມ ຂາຍຫົວໝູ ຊື້ຫົວໝູ. ຜູ້ສາວຂາຍແໜມນະ? ບໍ່ຊື້ຊ່ອຍລາວແດ່ເຮີ້ຍ? ບໍ່ເຫັນມື້ນີ້ນະ ຂ້ອຍແຮ່ງເບິ່ງ. ຄົນຢາກນະ ຜູ້ສາວຈະບໍ່? ບໍ່ແລ້ວ. ເຈົ້າຄືຢາກໃຫ້ຊື້ໄປຊ່ອຍ. ບໍ່ແມ່ນ. ນີ້ໆໆ ກິນຈັ່ງຊີ້ເດີ. 180. ໃຊ້ແຈ່ວປາແດກນີ້ ມີແຈ່ວປາແດກບໍ່? ມີແຖມຜັກໃຫ້. ສາວຂາວເພິ່ນເຮັດແຈ່ວປາແດກເອງເດີພີ່ນ້ອງ. ໝໍບອກວ່າໃຫ້ງົດປາແດກ ງົດບໍ່ໄດ້ ເປັນຜື່ນ ໄປຫາໝໍເບິດ 500 ບາດມື້ວານ. ງົດປາແດກ ງົດໜໍ່ໄມ້ ໝາກທອງຂ້ອຍມັກ. ໄປຕະຫຼາດມື້ນີ້ເຫັນໜໍ່ໄມ້ຂ້ອຍຢາກນຳ. ເຫັນຫຍັງເກາະ? ໜໍ່ໄມ້. ເອົາ ງົດປາແດກບໍ່ໄດ້ ງົດໜໍ່ໄມ້ເອົາຊະ. ຊື້ໜໍ່ໄມ້ມາຕົ້ມ. ໜໍ່ໄມ້ຕົ້ມກໍມີ ກິນກັບກະປິເນາະ. ເຜັດມາກ. ເອົາໂລດ ບັນຍາກິນງົວ ໂອ້ຍ ຕຸ້ຍເອີຍນະ. ຄືແບບ 180 ກໍຄຸ້ມຢູ່ໄດ໋ ມີຜັກ ມີແຈ່ວໃຫ້. ແຕ່ວ່າສາວຂາວມັນຊື້ຜັກ ແລ້ວກໍຊື້ຂະໜົມຈີນເພີ່ມ ເພິ່ນຊິໃຫ້ໜ້ອຍໜຶ່ງຂະໜົມຈີນ ສາວຂາວບໍ່ອີ່ມ. ຍັງບໍ່ຂຶ້ນລາຄາເດ້ເນາະນີ້ 180 ຂຶ້ນຫຼືຍັງ? ຂຶ້ນແລ້ວ ຂຶ້ນ 160. ເອົາແລ້ວກະ ຢາກແກ່ຕົວນ້ອຍຕົວໃຫຍ່.